ຊິໄດ້ເຊີນພະພຸດທະຮູບລົງໄປເນາະ ຈະໄດ້ ຊິພາມາເບິ່ງບຸນປີໃໝ່ລາວ ຢູ່ຕ່າງປະເທດເນາະ. ຕອນນີ້ເຮົາຢູ່ມາຮອດແລ້ວ ຢູ່ວັດລາວ ນັ້ນເນາະ ວັດອັນນີ້ກໍວັດໃໝ່ພຸດທະວົງເນາະ ວັດໃໝ່ພຸດທະວົງ ຢູ່ທາງອິສບອນ ຫ່າງຈາກວັດທີ່ເຮົາຢູ່ມານີ້ນີ້ປະມານ 70 ກິໂລເນາະ ກິໂລເນາະ. ມາເບິ່ງພະທາດຊາຍເນາະ ພະທາດຊາຍນີ້ເຮົາຈະໄດ້ແຫ່ ຈັກໜ້ອຍນີ້ເຮົາກໍຈະໄດ້ແຫ່ ແລ້ວກະມີພິທີຕ່າງໆເນາະ ຊິພາທ່ານຜູ້ຊົມມາເບິ່ງບັນຍາກາດໃນງານເນາະ ວ່າມີຫຍັງແດ່ເນາະ. ຈະມີຕະຫຼາດນັດ ແລ້ວກະມີດົນຕີ ແລ້ວກະມີພິທີແຫ່ພະພຸດທະຮູບ ແລ້ວກະຈະມີການຫົດສົບພະພຸດທະຮູບເນາະ ຕາມພິທີທາງສາສະໜາ ເໝືອນກັບຢູ່ປະເທດລາວເຮົາເນາະ. ດຽວຊິພາທ່ານຜູ້ຊົມມາເບິ່ງນຳກັນເນາະ ວ່າປີໃໝ່ລາວຢູ່ຕ່າງປະເທດຊິເປັນຄືແນວໃດນັ້ນເນາະ. ເອົາ ຊິພາທ່ານຜູ້ຊົມໄປເບິ່ງເລີຍ. ເອົາ ສະບາຍດີປີໃໝ່ນະ. ສະບາຍດີເດີ. ໂອ້ ເອົາລົງຢູທູບໄດ້ນີ້ນະ. ໂອ້ ອາຈານມີບັດອີກໄດ້ຫັ້ນ ບັດມີລົດໄຟ ຢູ່ນີ້ ອັນແມ່ນຫຍັງເກາະ ຊັນບູລີ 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 ມີຄົນ ປີໃໝ່ເດີ ວັດນີ້ລະ ວັດໃໝ່ພຸດທະວົງ ປີໃໝ່ວັດໃໝ່ເດີ.